ບັນນີ້ ເຫດການອຸທົກກະໄພທຳມະຊາດເຊັ່ນ ນ້ຳຖ້ວມເກີດຂຶ້ນຕິດຕໍ່ກັນຖີ່ຫຼາຍຂຶ້ນ. ນ້ອງຄິດວ່າເກີດຂຶ້ນຍ້ອນຫຍັງ ແລະ ນ້ອງມີວິທີແກ້ໄຂແນວໃດ? ໂດຍ ນ້ອງຄິດວ່າໜຶ່ງໃນສາເຫດທີ່ເຮັດໃຫ້ເກີດໄພນ້ຳຖ້ວມ ກະມາຈາກຄົນເຮົາເອງ. ເຮົາຍັງຢາກໄດ້ຈາກທຳມະຊາດ ແຕ່ເຮົາບໍ່ສ້າງສິ່ງທີ່ທົດແທນ. ນ້ອງຄິດວ່າເຖິງເວລາແລ້ວທີ່ເຮົາຈະມາໃສ່ໃຈຫ່ວງໃຍສິ່ງແວດລ້ອມໃຫ້ຫຼາຍຂຶ້ນ ແລະ ນ້ອງເຊື່ອວ່າ ຖ້າເຮົາຮັກທຳມະຊາດ, ທຳມະຊາດກະຊິບໍ່ທຳຮ້າຍເຮົາ. ແລະ ໃນປັດຈຸບັນນີ້ ປະເທດເຮົາກະກຳລັງໄດ້ຮັບຜົນກະທົບຈາກໄພນ້ຳຖ້ວມ ແລະ ນ້ອງຄິດວ່າໃນຕອນນີ້ພວກເຮົາຕ້ອງລວມພະລັງກັນ, ຊ່ວຍເຫຼືອກັນ, ລະດົມທຶນທັງແຮງກາຍແຮງໃຈສົ່ງໃຫ້ຜູ້ປະສົບໄພ ແລະ I'm the one of Lao people that want to give them encouragement and raise fund to help in that area by myself. The time to turn, save environment, save life. ຂອບໃຈ. ໝາຍເລກທີ່ຂ້າພະເຈົ້າຈະປະກາດຕໍ່ໄປ ເປັນຜູ້ທີ່ໄດ້ຮັບລາງວັນຊະນະເລີດ Miss World Laos 2019 ໃນຄ່ຳຄືນນີ້ ໄດ້ແກ່ W ຂ້າພະເຈົ້າຂໍສະແດງຄວາມດີໃຈນຳ W 01.